ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນທັງຫຼາຍ, ສະບາຍດີຈາກຊ່ອງສະບາຍດີຟິນແລນ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງ, ພາທຸກຄົນມາທ່ຽວຊົມສວນສາທາລະນະ. ສວນນີ້ຢູ່ໃນປະເທດສະເປນ ເມືອງມາລາກາ, ເປັນສວນເຄິ່ງປະສົມ, ແຕ່ວ່າໂຊນນີ້ຈະເປັນໂຊນຂອງກະບອງເພັດ ແລະກໍຍັງມີໂຊນອີກຈະເປັນອັນໜອງປາ ແລ້ວກະຕົ້ນໄມ້ ດອກໄມ້ ແລ້ວກະເປັນຈຳພວກສັດ ຄ້າຍໆກັບສວນສັດເລີຍ, ມີນົກ ມີເປັດ ມີໄກ່ ໃຫ້ເຮົາໄດ້ໄປທ່ຽວຊົມ ແລະ ສັງເກດ. ແຕ່ສຳລັບມື້ນີ້ ຂ້ອຍຊິພາພີ່ນ້ອງມາພຽງໂຊນຂອງກະບອງເພັດເນາະ, ເນື່ອງຈາກໂຕຂ້ອຍເປັນຄົນທີ່ມັກກະບອງເພັດ. ຖ້າໄດ້ເຂົ້າໄປໃນສວນກະບອງເພັດມື້ໃດແລ້ວ ເບິດມື້ກໍຢູ່ໄດ້ພີ່ນ້ອງ. ເລາະເບິ່ງ ແລ້ວກໍສັງເກດເບິ່ງດອກ ເບິ່ງການຈະເລີນເຕີບໂຕ. ກ່ອນຈະໄປເບິ່ງກະບອງເພັດພີ່ນ້ອງ ຂໍຄົນລະໜຶ່ງໄລ້ ແລ້ວກໍຢ່າລືມກົດຕິດຕາມ ກົດກະດິ່ງໄວ້ພ້ອມ.